ໂອ້ ນີ້ເດີ ມາເດີ ມາເດີ. ເອື້ອຍ ຈັ່ງໃດ ແຊບບໍ່ເອື້ອຍ? ໂອ້ ແຊບຫຼາຍ. ເຮົາໄດ້ມາກິນ ມາເດີ ມາກິນເດີ. ເອົາ ເອື້ອຍອໍເດີກາເຟອັນນັ້ນເນາະ ໂອລ້ຽງ ໂອລ້ຽງບໍ່? ອໍ ໂອລ້ຽງ. ອັນນີ້ແມ່ນມັນໃສ່ນ້ຳກະທິ. ອໍ ນ້ຳກະທິແຊບໆ. ມາເດີພີ່ນ້ອງເດີ ຢາກມາກິນເດີ ມາບ້ານເຮົານີ້ມີແຕ່ກິນ. ມີແຕ່ກິນກັບກິນເນາະ. ມັນຫຼາຍໂພດ. ກິນກັບກິນ ແບບເຮົາຢູ່ຊັ້ນສາມເນາະນີ້ເນາະ. ຊັ້ນສາມເຮົາກໍ ຄັນເຮົາຢາກມາຊື້ຂອງ ເຮົາຕ້ອງໄດ້ໄປຊື້ປີ້ເນາະ. ໄປຊື້ປີ້ຢູ່ພຸ້ນເນາະ ຊື້ປີ້ຢູ່ພຸ້ນ ແລ້ວກໍ ນີ້ແມ່ນຮ້ານໂຕ ເອື້ອຍທອງກັບອ້າຍແຊັກ ມາຊື້ໂອລ້ຽງ ໂອລ້ຽງບໍ່ ຊື້ຄອຟຟີ ກາເຟມາກິນຢູ່ນີ້ເນາະ ຮ້ານນີ້ເນາະ. ອໍ ມ່ວນຫຼາຍ. ບໍ່ຫິວເຂົ້າເວີຍ. ຍັງບໍ່ຫິວ ຍັງບໍ່ຫິວເຂົ້າເທື່ອຫວາ? ຍັງບໍ່ຫິວ. ອໍ ມາບ້ານເຮົານີ້ມ່ວນຫຼາຍພີ່ນ້ອງເອີຍ ມາເດີ ມາຫຼິ້ນນຳກັນ. ແມ່ນ ໆ ແຕ່ຊິກັບ ແຕ່ເຮົາຈະບໍ່ຢາກກັບ ມັນມ່ວນຫຼາຍ. ວັນທີ 10 ບໍ່? ວັນທີ 10 ວັນທີ 10 ເຈົ້າກໍໄປ ໂອ້ ເອື້ອຍ ນ້ອງເຂົາມາວັນທີເທົ່າໃດ? ວັນທີ 7 ເລີຍໄປເຈີເອື້ອຍຂ້ອຍເລີຍນະ. ວັນທີ 7 ໄປເຈີ ລາວເລີຍຊິມາຢູ່ນີ້ແຫຼະ ຢູ່ແຖວຕະຫຼາດເຊົ້ານີ້ນະ. ລາວເຊົ່າຫ້ອງແຖວຢູ່ແຫຼະ ກໍຊິເນາະ ມາເຈີລາວ. ນ້ອງສາວ ນ້ອງສາວມາ ຊິພາມາເຮັດທຸລະກິດຢູ່ເມືອງເຮົານີ້. ລາວຊິມາສອນເຮັດແນວຂາຍຫັ້ນນະ ເຮັດເຄື່ອງຂາຍ. ແມ່ນ ເຮັດແບບ ດີໆ ບັງຄັບດີຫຼາຍ ດີຫຼາຍ. ແມ່ນ ຍິນດີນຳ. ແມ່ນ ເຮັດແບບແນວຂາຍຫັ້ນນະ ແບບເຮັດອາຫານມີກາດອກ ແບບອາຫານມີກາຝຣັ່ງ ເຮັດອາຫານກິນງ່າຍໆຫັ້ນແຫຼະ ມັນຈັ່ງຊິໄດ້ຂາຍອອກຂາຍຖືກຫັ້ນແຫຼະ. ແຊບເນາະ. ບ່ອນນັກທ່ອງທ່ຽວມາຢູ່ ພວກບ່ອນດີໆນະ. ເພິ່ນ ແຕ່ວັດນອກວັດນາບໍ່ໄດ້ຂາຍ. ແມ່ນໆ ຢູ່ແຖວນີ້ຈັ່ງເຮົາຍ່າງໄປໃສງ່າຍເນາະ. ມັນຈັ່ງສະດວກເນາະ ໝ່ອງໄປຫາກິນໄປຫຍັງ. ແມ່ນ ຫາກິນສະບາຍ. ຈັກຈັ່ງໃດເນາະ ມື້ນີ້ເນາະ ແລ້ວມາເຈີກັນ. ພາພໍ່ມາ ພາພໍ່ມາກັບລຸງ ລຸງວ່າຊິໄປສົ່ງເຂົາຢູ່ສະໜາມ ມາກິນເຂົ້າ ມາກິນເຂົ້າເລີຍເວົ້ານຳເອື້ອຍ ເອື້ອຍໂທມາ ແລ້ວກໍເລີຍມາເຫັນກັນເລີຍເນາະ. ອໍ ດີໃຈ ດີໃຈ. ໂອ້ ຜູ້ນັ້ນກຳລັງກັບມາ ກຳລັງມາເນາະ ມາຈາກເຟຣນ. ຊື່ລາວຊື່ໂຣເບີດ. ບໍ່ຮູ້ກັນເລີຍວ່າຢູ່ໃນ ຢູ່ໄກ. ອໍ ຢູ່ຄົນລະລັດ. ໂອ້ ກໍແບບເມກາເນາະ. ແບບເມກາເຮົາມີລັດເທັກຊັສ. ອໍ ລາວຢູ່ອັນນັ້ນ ໃກ້ປາຣີ. ອໍ ເຂົາຢູ່ນອກປາຣີມາ. ອໍ ເມືອງໃຫຍ່ນະ. ອໍ ຄືວ່າເຂົາເຈີພໍ່ແມ່ຝຣັ່ງຄູ່ໜຶ່ງຄືກັນ. ອໍ ກິນເຂົ້າຢູ່ ບ້ານລາວ ແມ່ນບໍ່? ບ້ານລາວນີ້ມັນບ້ານຢູ່ ເຫຼົ້າ ເປັນເຫຼົ້າວັງ. ແມ່ນຫວາ? ແຮງໄດ໋ເຫຼົ້າເນາະ. ຊຳປານ ຊຳປານ. ໂອ້ ຊື່ເຫຼົ້າຫັ້ນນະ. ຊື່ເຫຼົ້າຊື່ຊຳປານບໍ? ໂອ້ ຊຳປານ. ໂອ້ ຫວານໜຽວ. ສ່ວນຫຼາຍກໍແຕ່ວັດນອກນີ້ ຊຳປານ. ອໍ ຈັ່ງໃດອ້າຍ ມາລາວນີ້ມ່ວນຢູ່ບໍ່? ບໍ່ຢາກກັບເລີຍບໍ່ນີ້ນະ? ພໍໃຈເລີຍກັບລະ ຊິໄດ້ກັບເລີຍເນາະ. ມາທຳອິດວ່າເດືອນໜຶ່ງກໍຊິດົນໂພດ ດົນບໍ່? ໂອ້ຍ ໄວເນາະ. ເດືອນໜຶ່ງກໍໄວ ແປັບດຽວ ແປັບດຽວກໍເບິດເລີຍເນາະ. ເຈົ້າສະຫວັນ ເຈົ້າຫວັງກໍມ່ວນ. ເຈົ້າຫຼວງພະບາງ. ໄປເຮັດຫຍັງມາແຫຼະ? ແຕ່ມາຢູ່ລາວນີ້ ເຄີຍໄປໃສ ໄປມາ ໄປໃສມາ? ໄປຫຼວງພະບາງ. ໄປຫຼວງພະບາງເນາະ. ໄປໜຶ່ງ ກໍໄປເຈີພວກເຮົາຢູ່ຫັ້ນເນາະ. ແມ່ນ. ກໍໄປເຈີ ຫຼວງພະບາງ. ເຈີລົງມາວຽງຈັນ ແລ້ວກໍສະຫວັນ ໄປສະຫວັນນະເຂດ. ໂອ້ ກຳລັງມາຮອດ ໄປຂີ່ລົດເມໄປບໍ່? ຂີ່ລົດເມໄປ. ອໍ ລົດເມນອນ. ໂອ້ ລົດເມນອນ ໄປເລີຍ. 8 ຊົ່ວໂມງແມ່ນບໍ່ໄປ? 8 ຊົ່ວໂມງ. 10 ຊົ່ວໂມງ. 8 ຊົ່ວໂມງ. ໂອ້ ຕອນເຮົາໄປຕອນວັນຝົນ ເຮົາ 12 ຊົ່ວໂມງເລີຍມື້ນະ ມັນນ້ຳຖ້ວມ ເລີຍລົດມັນໄປຊ້າໆຫັ້ນນະ ບໍ່ໄດ້ໄປໄວ ກັບທາງມັນກໍບໍ່ຢາກດີປານໃດຄືກັນ. ຄ່ຳ ເຮົາໄປແຈ້ງພຸ້ນ. ແມ່ນ ໄປນອນໄປເລີຍ. ແມ່ນ ແມ່ນ. ກັບຊິໄດ້ລົງໄປອີກແຫຼະ ເດືອນໜ້າພຸ້ນນະຊິລົງໄປ. ໄປກັບໃຜ? ໄປຄົນດຽວນີ້ແຫຼະ. ໄປ ພໍ່ຊິລົງໄປກ່ອນ ພໍ່ກໍວ່າຊິກັບໝູ່ກໍຊິລົງໄປແລ້ວ ແລ້ວກໍຊິລົງໄປ ລົງໄປ ບໍ່ ລົງໄປປາກເຊພຸ້ນແຫຼະ ພີ່ນ້ອງຢູ່ຫັ້ນເດ້ ບ້ານພີ່ນ້ອງ. ສະຫວັນໄປປາກເຊ. ແມ່ນ ກາຍປາກເຊໄປຈຳປາສັກ ຈຳປາສັກແລ້ວກໍບ້ານລ່ອນຫວາຍ ບ້ານລ່ອນຫວາຍຫັ້ນແຫຼະ ບ້ານພີ່ນ້ອງເຮົາຢູ່ແຖວນັ້ນແຫຼະ ພີ່ນ້ອງເຕັມຢູ່ຫັ້ນແຫຼະ ເປັນເຮືອນແບບ ເປັນເຮືອນມີແຕ່ 139 ເຮືອນ ມີແຕ່ພີ່ນ້ອງກັນເບິດຢູ່ແຖວນັ້ນ. ແມ່ນ ບັດຢູ່ຫັ້ນມີແຕ່ໄຮ່ມີແຕ່ນາ ບັດມັນເຂົ້າຍາກ ທາງມັນເປັນ ມີແຕ່ພີ່ນ້ອງເບິດເນາະ. ທາງມັນເປັນຂີ້ຕົມຫັ້ນນະ ມັນເຂົ້າຍາກ. ເອື້ອຍກໍຢູ່ຈຳປາສັກວັດພູ. ໂອ້ ຢູ່ວັດພູພຸ້ນນະ. ກໍວັດພູເລີຍ ເວລາເກີດເປັນ ເອື້ອຍໄປມາເດ້ເທື່ອໜຶ່ງ. ອໍ ແລ້ວໄປທ່ຽວວັດພູເລີຍບໍ່? ໄດ້ໄປແລ້ວເທື່ອໜຶ່ງ. ອໍ. ຫຼາຍປີແລ້ວເນາະ ຫຼາຍປີແລ້ວ. ເທື່ອແລ້ວ ພາລູກຊາຍໄປອີກ. ໄປສອງເທື່ອແລ້ວເນາະ. ໄປສອງວັດພູຫັ້ນຫວາ? ອໍ ຂະນ້ອຍໄປຄືຄົນເທື່ອດຽວ. ໄປ ເອົ້າ ຂຶ້ນພູ ຂຶ້ນຮອດຈ້ຳພຸ້ນນະ. ໂອ້ ຂຶ້ນ ກໍມີນ້ຳໄຫຼຫຍັງແບບເປັນນ້ຳ ເຂົາວ່ານ້ຳວິເສດເດ້ ນ້ຳ ວິເສດ ເອົາຈອກໄປໄລ່ ໄປເອົາ ນ້ຳວິເສດ. ສິ່ງສັກສິດ. ນ້ຳສິ່ງສັກສິດ. ນ້ຳສິ່ງສັກສິດ ແມ່ນໆ. ເອົາຈອກໄປຕົງເອົາ ໄປຕົງເອົາ. ຄັນມີແກ້ວກໍເອົາໃສ່ແກ້ວມາ. ແມ່ນ. ມາຕົບຫົວລູກຫຼານຢູ່ດີມີແຮງ. ໂອ້ ແບບນັ້ນ. ບໍ່ເຈັບບໍ່ໄຂ້. ບໍ່ເຈັບບໍ່ໄຂ້. ໂອ້ ຕອນເຮົາໄປເຮົາກັບມາເປັນໄຂ້ເວີຍ. ບໍ່. ຈັກເປັນຫຍັງ ຖືຂອງຜິດຕິ. ກິນຂອງຜິດ. ກິນຂອງຜິດ ໄປຖືຂອງເຂົາເຈົ້າເດ້. ແມ່ນ ຖື ລະວັງເດີ ແຖວໃຕ້ເຮົາ. ໄປເຮັດ ເຂົາຫຼິ້ນຂອງຫຼາຍເດ້. ແມ່ນໆໆ ລະວັງ ລະວັງ ແຖວໃຕ້ເຮົາ. ເລີຍມາ ເລີຍອ້າຍຮັກກັບເອື້ອຍຮັກຜູກແຂນໃຫ້ແມ່ນເລີຍ. ໂອ້ ຍັງບໍ່ທັນອອກເລີຍ ແຕ່ມາຈາກໃຕ້ ແຕ່ໂຕເປັນໄຂ້ຫັ້ນນະ. ທຳອິດແຕ່ອ້າຍອູນີ້ມາຫາພຸ້ນນະ. ເຫັນ ລາວຜູກໃຫ້. ເຫັນວ່າເຂົາບໍ່ສະບາຍ. ບໍ່ສຳບາຍຕອນນັ້ນ. ເອົາຢາໃຫ້ ເຫັນຢູ່. ແລ້ວອ້າຍອູນີ້ເອົາຢາມາໃຫ້ເລີຍ. ເຫັນ ເລີຍອ້າຍຮັກຜູກແຂນໃຫ້. ເຫັນ. ບໍ່ໄດ້ເອົາອອກເລີຍນະແຕ່. ບໍ່ຕ້ອງເອົາອອກ ຮັກສາຮັກສາເຮົາ. ໂດຍ. ຢູ່ດີມີແຮງ. ຢູ່ດີມີແຮງ ໂດຍ. ບໍ່ຕ້ອງເອົາອອກ. ບໍ່ຕ້ອງເອົາອອກ. ແມ່ນໆໆ. ໂອ້ ຜູກໄດ້ ລາວວ່າຖ້າມັນເກົ່າຫຼາຍກໍໄປປ່ຽນເອົາກໍໄດ້ ລາວບອກ. ລາວບອກວ່າປ່ຽນ ເກົ່າກໍຢູ່ຊີ້ແຫຼະ ບໍ່ຕ້ອງເອົາອອກ. ບໍ່ເອົາອອກເລີຍບໍ່? ຜູກແຂນຊິ ເອື້ອຍຜູກໃຫ້ ເອື້ອຍມີຜູກໃຫ້ກັບອ້າຍເງິນຜູກໃຫ້. ບໍ່ເຈັບບໍ່ໄຂ້ ຢູ່ດີມີແຮງ. ແມ່ນ ເອື້ອຍກໍຄືກັນເນາະ ຜູກຄືກັນເນາະ. ເພິ່ນເບິ່ງແຍງຄຸ້ມຄອງເຮົາ. ຄຸ້ມຄອງ. ອັນນີ້ເປັນວັດແມ່ສີເມືອງ. ແມ່ສີເມືອງ. ອໍ. ໄປແລ້ວບໍ່ ວັດແມ່ສີເມືອງ? ຢ້ານໄປກັບໂຈຢູ່ ໄປກັບ ບໍ່ ໂຈ ຢູທູບໂຈຫັ້ນນະ. ໄປກັບຄົນບ້ານນອກ. ຄົນບ້ານນອກ ໄປກັບຄົນບ້ານນອກຢູ່. ໄປ ລາວພາໄປຖ່າຍຄລິບເອົາຫຍັງ. ອັນນີ້ເຮົາກໍຜູກຢູ່ວັດຕອນເຂົາເຮັດບຸນແຂ່ງເຮືອ ໂຕສີອັນນີ້ນະ ໂຕສີນາກນີ້ນະ. ອັນນີ້ເອື້ອຍຮັກ ອ້າຍຮັກເອົາໃຫ້ ໂຕນີ້ເອື້ອຍຮັກເອົາໃຫ້ ໂຕນີ້ລາວຜູກໃຫ້ ບໍ່ໄດ້ເສຍເງິນ ລາວເອີ້ນມາ ລາວເອີ້ນມາ ລາວວ່າ ມາແມ່ຜູກແຂນໃຫ້ແດ່ ລາວກໍຜູກໃຫ້ ລາວບໍ່ໄດ້ເອົາຫຍັງນຳເຮົາເລີຍ ເຮົາກໍເອົາເງິນໃຫ້ລາວ ເພາະເປັນໂຕແທນຊື່ໆ. ດີ ດີ. ແມ່ນ ແບບນັ້ນ. ໂອ້ ຄົນກໍເລີ່ມມາຫຼາຍແລ້ວເນາະ. ເຮົາໄປກິນເຂົ້າຢູ່ເທິງເລີຍ. ອໍ. ຢາກຈັ່ງມີເບິດບໍ່ຄັບ? ແມ່ນຫວາ? ອໍ ອາຫານມີກາຍຫຍັງ? ເອື້ອຍບໍ່ຢາກເຂົ້າຫວາ? ບໍ່ ຍັງບໍ່ຢາກເທື່ອ ຍັງບໍ່ຢາກ. ເຮົາປັ້ນເຊົ້າມາໄປກິນມັນກວນ. ເພາະຍ່າງໄປກິນເທື່ອເລັກເທື່ອໜ້ອຍ ຈັ່ງເຂົາບອກ ຢ່າຊິກິນໃຫ້ອີ່ມ ເຂົາວ່າ. ເຂົາວ່າແມ່ນໆ. ກິນເທື່ອເລັກເທື່ອໜ້ອຍ ພໍກິນໄປ ເຮົາກໍມີອາຫານຫຼາຍໆ ແຊບໆ ເນາະ. ຄ່ອຍກິນໄປ. ເຮົາກໍຄ່ອຍກິນໄປນະ. ເບິ່ງເຮົາພຸ້ນນະ ໂອ້ຍ ຊື້ກ້ວຍມັນຫຼາຍໂພດເນາະ ບໍ່ຮູ້ເວີຍ. ບໍ່ເປັນຫຍັງ ຄ່ອຍໆ ກິນ. ເຮົາໄປ ອັນນີ້ບໍ່ບູດບໍ່ເນົ່າດອກ. ບໍ່ບູດບໍ່ເນົ່າ ແຊບ. ບໍ່ໄດ້ ບໍ່ໄດ້ກໍໄດ້. ນັ່ງກິນແຫຼະ. ແມ່ນ. ເປັນຫຍັງແມ່ບໍ່ຄຳບໍ່ມາເນາະ? ແມ່ລາວເຖົ້າແລ້ວ ລາວກໍຍ່າງຍາກ ຂາເຈັບຂາ. ນັ່ງຍອງຍາກ. ກັບລາວກໍເປັນອັນນັ້ນຫຼາຍຫັ້ນນະ ແມ່ພະຍາດຫຼາຍຄືກັນ ຕ້ອງໄດ້ກິນຢາຕະຫຼອດຫັ້ນນະ. ຄືເອື້ອຍເດີ ກິນຢາຕະຫຼອດ. ໂອ້ ເອື້ອຍກໍຄືແມ່ເລີຍນະ ຄືກັນເລີຍນະ ຍັງວ່າ. ໜ້າຕາບໍ່? ໜ້າຕາຄືກັບແມ່ຂະນ້ອຍເລີຍ. ຈັ່ງມັນເປັນຈັ່ງໃດເນາະ ມັນຄົນຄືກັນມາເຈີກັນ. ຢ້ານແມ່ນເຊື້ອຊາດພວກເຮົາແຕ່ກີ້ໆ ຄົນດຽວກັນບໍ່? ຊາດກ່ອນຄົນດຽວກັນ. ແມ່ນໆ ໃຜຊິເບິ່ງ ຊິໂຊເບິ່ງຮູບແມ່ ຊິໂຊເບິ່ງຮູບແມ່ເລີຍ. ເບິ່ງຮູບແມ່ເປັນຈັ່ງໃດ? ນີ້ຫາເບິ່ງຮູບແມ່. ແມ່ນ. ເບິ່ງແມ່ບ່າວຄຳນີ້. ລາວກໍ ນີ້ແມ່. ຜູ້ນີ້ບໍ່? ແມ່ຫັ້ນເມຍ ຫັ້ນລູກສອງ. ໂອ້ ອັນນີ້ເມຍເນາະ ອັນນີ້ແມ່ ໂດຍ ລູກສອງ. ຈະຂາຍເອື້ອຍຕົວໃດ ກໍແມ່ນ ສ່ຳກັນຄືກັນອີກ ຕຸ້ຍພໍກັນອີກ ບໍ່ ລາວຕຸ້ຍກວ່າ ບໍ່ເປັນຫຍັງ ບໍ່ເປັນຫຍັງ ກັບອາຍຸລາວກໍສູງກວ່າ ລາວກໍ 70 ແລ້ວເດ້ ອາຍຸ 70 ແລ້ວບໍ່? ໂດຍ 70 ກໍມີ ກໍເຖົ້າແລ້ວເນາະ ຄ້າຍໆເອື້ອຍ ແມ່ນໜ້າຄ້າຍໆເອື້ອຍ ຄ້າຍໆ ຄ້າຍໆ ສ່ຳກັນເລີຍ ເຫັນທຳອິດເອື້ອຍວ່າແມ່ ເມຍນັ້ນນີ້ເນາະ ແມ່ນ ບໍ່ໄດ້ປານກັນແລ້ວບໍ່? ບໍ່ໄດ້ລົມກັນແລ້ວບໍ່? ເວົ້ານຳກັນເດ້ດຽວນີ້ ເວົ້າກັນຢູ່ບໍ່? ເວົ້ານຳກັນ ເພາະ ເດ້ໄປໜ້າພາລູກໄປຢາມ ແມ່ນ ແມ່ນ ມັນແພງຫັ້ນນະ ປີ້ຍົນແພງ ລູກຫຼາຍ ມັນກໍ ຄອຍເກັບເອົາເງິນນະ ໂດຍ ຈະລອງເຮັດຢູທູບເບິ່ງ ຖ້າໄດ້ເຮົາກໍເກັບເທື່ອເລັກເທື່ອໜ້ອຍໄປ ເກັບໄດ້ເຮົາກໍໄປຊື້ໂຮມ ຊື້ປີ້ຍົນໃຫ້ລູກໃຫ້ເມຍມາຢາມ ມາຢາມ ແລ້ວບ່າວຄຳເດີ ຄອຍເກັບເດີ ກໍຕອນນີ້ລາວຖືພາຢູ່ຕອນນີ້ ຖືພາບໍ່? ຖືພາຜູ້ຍິງຂ້ອຍຫັ້ນນະ ໂອ້ ຖືພາຜູ້ຍິງ ທີນີ້ຕໍ່ 2017 ເລີຍ ຕົວຮູບຕົວນີ້ນະ ລູກຂ້ອຍໃຫຍ່ເບິດແລ້ວພວກນີ້ ສອງຄົນມັນເປັນບ່າວເບິດແລ້ວນີ້ ເຫັນແລ້ວ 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 ອັນນີ້ອ້າຍແຊດເບິ່ງບໍ່? ເບິ່ງຮູບແມ່ ແມ່ເມຍກັບລູກ ລາວຍັງຖືພານຳຜູ້ຍິງຢູ່ຕອນນັ້ນ ຜູ້ຍິງນີ້ 8 9 ປີແລ້ວເດ້ຜູ້ຍິງ 8 9 ປີ ເຫັນແລ້ວ ແມ່ນ ແມ່ນ ລົມກັບພໍ່ຈັດໆຢູ່ ແມ່ນ ຄູ່ມື້ແລ້ວໂທມາລົມນຳ ເຮັດຢູທູບໃຫ້ມັນເດືອນ ຄ່ອຍເກັບ ໂດຍ ຄ່ອຍເກັບໄປ ໂດຍ ວ່າຊື້ປີ້ຍົນໃຫ້ລູກເມຍມາຢາມ ແມ່ນ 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 ຢາກໄດ້ເງິນຄືອ້າຍໂຈ້ຫັ້ນແຫຼະ ອ້າຍໂຈ້ບ້ານນອກ ໂອ້ ລາວ FC ຫຼາຍ ລາວເອົາວີດີໂອເຂົ້າຄາວດຽວ ຊົ່ວໂມງໜຶ່ງລາວໄດ້ເປັນພັນ ແມ່ນ ເປັນພັນ 2,000 ຄົນເບິ່ງນະ ເຮົາມີແຕ່ໄດ້ແຕ່ 200 300 400 ເອົາໄດ້ຫຼາຍ ເອົາໄດ້ຫຼາຍ ກໍໃຫ້ ກໍເຮັດໄປ ເຮັດໄປ ໃຫ້ພໍ່ແມ່ພີ່ນ້ອງຕາມຫັ້ນແຫຼະ ກໍພໍ ດຽວເອີ້ນມາຝຣັ່ງ ກໍຊິເອົາຊ່ອງຢູທູບບ່າວຄຳໄປ ໂດຍ ເອົາໄປຢາຍພີ່ນ້ອງເນາະ ໃຫ້ ຊ່ອຍກັນ ເບິ່ງຊ່ອຍກັນ ຄັນບໍ່ເບິ່ງກໍເປີດມ້ຽນຊື່ໆກໍດີໃຈ ກໍໄດ້ ຊິບອກຊັ້ນແຫຼະ ແນ່ ເປີດມ້ຽນຊື່ໆ ພໍໃຫ້ຂະນ້ອຍມີເງິນອິນຄຳເຂົ້າມາ ຢູ່ຝຣັ່ງເບິ່ງເດ້ ແມ່ນ ເບິ່ງເວລາ ເບິ່ງແລ້ວກໍເວລາເຂົ້າຄົວເນາະ ເຮັດກິນ ເປີດປະໄວ້ ໂອ້ ແລ້ວກໍເບິ່ງ ເຂົາມາເປີດໄວ້ ມັນມາເປີດໄວ້ ແມ່ນບໍ່ ເບິ່ງໃຫ້ບ່າວຄຳອີ່ຕົນລາວ ໂອ້ຍ ຂອບໃຈເດີ ໂດຍ ກໍມີແຕ່ພໍ່ແມ່ພີ່ນ້ອງຢູ່ອາເມລິກາກໍຄືກັນ ເຂົາກໍວ່າແບບດຽວຫັ້ນແຫຼະ ເປີດມ້ຽນ ບໍ່ເບິ່ງກໍເປີດມ້ຽນ ພໍໃຫ້ ໃຫ້ໄດ້ວິວ ພໍໃຫ້ໄດ້ວິວຫັ້ນແຫຼະ ແມ່ນໆ ຊ່ອຍກັນ ຊ່ອຍກັນນະ ຢູ່ນີ້ກໍບໍ່ມີວຽກຫຍັງຫຼາຍເຮັດ ວຽກກໍເຮັດກໍເງິນກໍໄດ້ແຕ່ພໍຊື້ກິນ ແມ່ນໆ ພໍໄດ້ກຸ້ມຕົວເອງ ແມ່ນ ເຮົາກໍຫາແນວເຮັດຫັ້ນແຫຼະ ເງິນເດືອນໜ້ອຍ ເງິນເດືອນໜ້ອຍ ນ້ອງຊິມານີ້ຊິໄດ້ເຮັດທຸລະກິດ ຊິໄດ້ເປີດຮ້ານຢູ່ແຖວນີ້ ເຮົາກໍຄັກເດ້ຕານີ້ເນາະ ກໍເຫັນໜ້າກັນຕະຫຼອດ ກໍແບບເອື້ອຍມາອ້າຍມາ ມາເຫັນກັນ ສະບາຍ ແມ່ນ ໄດ້ກໍມາຫາກັນເລີຍ ເປີດແຖວໃນເມືອງເລີຍບໍ່? ເປີດ ແມ່ນ ເປີດແຖວໃນເມືອງ ຈະຄົນອາເມລິກາມາຫຼາຍ ຄົນກໍຮູ້ເຮົາຫຼາຍ ແລ້ວກໍ ແມ່ນໆ ເຮົາກໍມີແຊນແນວເຮົາເອງ ຕານີ້ເຮົາກໍແບບພີ່ນ້ອງຢູ່ອາເມລິກາມາທ່ຽວມາຫຍັງ ແລ້ວກໍວ່າ ໂອ້ຍ ມີອ້າຍມາທ່ຽວຢູ່ລາວ ໄປຫຼິ້ນນຳແຄນແດ່ ໄປຊັບພອດລາວແດ່ ໄປຊື້ຊ່ອຍລາວແດ່ ແບບເຮົາກໍມີແບບນັ້ນ ມັນກໍຊິດີຄືກັນແບບນັ້ນແຫຼະ ແມ່ນໆ ອັນນີ້ບ່າວຄຳເປີດຕົວໃດ ໃສ່ຊື່ຄົນຢູ່ລາວເດ້ເນາະ ເປີດອັນນັ້ນ ເຮົາບໍ່ໄດ້ຊື້ເດ້ ເຮົາເປີດແບບອັນນັ້ນຊື່ ເຮົາເຊົ່າຊື່ໆເດ້ ເຊົ່າ ແລ້ວມັນກໍຊື່ຂອງຄົນຮ້ານເຂົາເຈົ້າຫັ້ນແຫຼະ ເຮົາມີແຕ່ເຊົ່າ ເຮົາມີແຕ່ໃສ່ຊື່ເຮົາເອງກໍໄດ້ ບັດເຮົາເຊົ່າຢູ່ ເຮົາເຊົ່າໃຊ້ ເຮົາເຊົ່າຄູ່ລະເດືອນຫັ້ນນະ ມັນກໍບໍ່ແມ່ນຂອງເຮົາ ມັນກໍເຮົາເຮັດໄດ້ ນັ້ນນະ ແບບຄືເຂົາເດ້ ເຂົາມາເຊົ່າຢູ່ແບບນີ້ ມາເຊົ່າເຊັກຊັນເຂົາແບບນີ້ ມາຂາຍແບບນີ້ກໍຄັກ ກໍຄັກຄືກັນແບບນີ້ ແມ່ນ ແບບມາເຊົ່າສະເຕຊັນແບບນີ້ນະ ມາຂາຍຢູ່ນີ້ ຊິຂາຍຂອງແບບອາຫານອາເມລິກາຫັ້ນແຫຼະ ແບບອາຫານແບບກິນງ່າຍໆ ແບບ ວ່າຢາກໄປເຮັດຢູ່ແຖວແມ່ນ້ຳຂອງ ແຄມຂອງ ແຄມຂອງ ໝ່ອງຄົນໄປທ່ຽວໄປຍ່າງຫຼາຍຫັ້ນນະ ຢາກເຮັດອາຫານໃຫ້ເຂົາ ແບບເຂົາມາຊື້ກິນ ແລ້ວກໍກິນກັບຫັ້ນເລີຍຫັ້ນນະ ມັນຈະງ່າຍ ແບບເຮັດຂອງງ່າຍໆໃຫ້ເຂົາກິນຫັ້ນນະ ແບບຮອດດອກຫັ້ນນະ ຮອດດອກເຮົາກໍເອົາໃສ່ບັນຊື່ໆ ແລ້ວກໍເອົາແຄດຊັບໃສ່ ກໍແລ້ວຄາວດຽວເນາະ ເຮົາເຮັດຂອງກິນງ່າຍໆເລີຍ ກັບເຮົາກໍເວົ້ານຳເຂົາເປັນ ເຮົາກໍເຮັດວິດີໂອເຮົາ ເຮົາກໍເຮັດນັ້ນເຮັດນີ້ເຮົາຫັ້ນແຫຼະ ກໍມັນກໍຄືຊິໄດ້ຢູ່ດອກ ເຮົາເຮັດໄປເທື່ອເລັກເທື່ອໜ້ອຍ ບໍ່ໄດ້ເຮັດອີ່ຫຍັງຫຼາຍ. ຈັ່ງໃດ ຈັ່ງໃດເອື້ອຍທອງ ມາຢູ່ລາວນີ້ມີຄວາມສຸກຕິ? ໂອ້ຍ ມ່ວນຫຼາຍ ມ່ວນຫຼາຍ ໂອ້ຍ ສະໜຸກ ສະໜຸກທ່ຽວ ສະໜຸກກິນ ສະໜຸກກິນ ບໍ່ໄດ້ ນ້ຳໜັກບໍ່ໄດ້ຂຶ້ນບໍ່ ໄດ້ຈັ່ງໃດ ຂຶ້ນ ໄດ້ເຫັນແຕ່ທຳອິດເນາະ ໜ້າໄຂ່ ໜ້າເພິ່ນ ທ້ອງເລີຍ ທ້ອງເພິ່ນກໍໂພນອອກ ໂພນອອກ ມີແຕ່ອາຫານແຊບໆເນາະ ອາຫານແຊບໆ ຖືກກໍຖືກ ບໍ່ໄດ້ແພງ ມາເດີພີ່ນ້ອງເດີ ບໍ່ມີເງິນກໍມາໄດ້ ແມ່ນໆ ຂອງບ້ານເຮົາບໍ່ໄດ້ແພງ ບໍ່ແພງ ບໍ່ແພງ ເງິນ 100 ເອີໂຣກໍແຕກໄດ້ 2.5 ລ້ານ ແມ່ນ ສະໜຸກໃຊ້ສະໜຸກຈ່າຍ ແມ່ນ ໆ ບໍ່ມີຫຍັງແພງ ນອນບ້ານພັກ ນອນໂຮງແຮມກໍບໍ່ໄດ້ແພງ ກໍບໍ່ໄດ້ແພງ ຄືນໜຶ່ງ 10 ເອີໂຣ ເທົ່າໄປນອນ ແມ່ນ ບໍ່ໄດ້ແພງ ຢູ່ຕະຫຼາດເຊົ້າ ແມ່ນ ຄືນໜຶ່ງ 10 ເອີໂຣໜຶ່ງ ບໍ່ຖ້າໄປນອນຫຼູຫຼາແພງດອກ ແມ່ນໆ ສ່ຳນີ້ກໍນອນໄດ້ແລ້ວ ສ່ຳນີ້ ອີ່ຫຍັງກໍພໍໃຊ້ໄດ້ເນາະ ເອົາເງິນເຮົາມາລາວນີ້ ເພິ່ນບໍ່ໄດ້ມີຫຍັງແພງດອກ ບໍ່ມີຫຍັງແພງ ເຮັດຫຍັງກໍສະດວກ ມີແຕ່ຄົນດີໆເນາະ ເພິ່ນກໍດີໆ ຄົນລາວເຮົາ ໄປໃສມາໃສເພິ່ນກໍຖາມ ກິນເຂົ້າເພິ່ນກໍຮ້ອງ ດີໆ ມີແຕ່ຄົນລາວເຮົາ ມື້ຄືນນີ້ເຈົ້າຂ້ອຍເມືອເຮືອນບໍ່ໄດ້ ເຂົາເຮັດບຸນເດ້ມື້ຄືນນີ້ ຍ່າງກາຍໄປ ໂອ້ ພີ່ນ້ອງເອີຍ ມາກິນ ມານັ່ງຫຼິ້ນນຳກັນຄາວດຽວແດ່ ຄາວດຽວຈອກໜຶ່ງສອງຈອກ ແລ້ວກໍ ໂອ້ຍ ຕາຍນີ້ ມີແຕ່ຢາກໃຫ້ລືມ ຄົນລາວເຮົາ ປວດຫົວເລີຍຢູ່ນີ້ ຍັງປວດຫົວຢູ່ນີ້ ຄົນລາວເຮົາເພິ່ນດີ ດີຢູ່ ແມ່ນ ດີ ແມ່ນ ໆ ຍ່າງກາຍໄປກາຍມາກໍຮ້ອງກິນເຂົ້າກິນນ້ຳ ແມ່ນ ເວລາເຮົາເອົາໃສ່ເງິນ ໃຫ້ເງິນຕິບ ເພິ່ນກໍສົ່ງຄືນ ແມ່ນ ບໍ່ລັກບໍ່ຫຼວງ ເພິ່ນດີຫຼາຍ ແມ່ນ ນິໄສເພິ່ນດີຫຼາຍ ສັດຊື່ ຊື່ເນາະ ສັດຊື່ ບໍ່ຢາກກິນໝາກໄມ້ບໍ່ເອີຍທອງ ບໍ່ ຂອບໃຈ ໝາກ ເຫັນໝາກຫຸ່ງຫັ້ນນະ ທອງຊື້ເຄື່ອງໃຫ້ເງິນຜິດ ເພິ່ນສົ່ງຄືນຕະຫຼອດ ເພິ່ນ ແມ່ນບໍ່ ແບບພວກເຮົາເນາະ ມາ ເຮົານັບເງິນບໍ່ເປັນເທື່ອເນາະ ເຮົາໃຊ້ເງິນບໍ່ເກັ່ງ ເຮົາມາໃໝ່ໆ ເຮົາຫຼົງ ມັນມີຫຼາຍສູນໂພດ ມັນມີຫຼາຍສູນໂພດ ເຮົາຫຼົງ ເຮົາລຶ້ງເລກ 1 ເລກ 2 ເລກ 5 ເລກ ໃຫ້ເພິ່ນຜິດຕະຫຼອດ ເພິ່ນສົ່ງຄືນຕະຫຼອດ ດີໆ ນ້ຳໃຈຄົນລາວເຮົາ ແມ່ນ ດີຫຼາຍ ແມ່ນ ດີຫຼາຍ ມີແຕ່ຄົນດີໆ ຊິໄດ້ມາອີກຢູ່ບໍ່ນີ້ນະ ປີໜ້າ ປີໜ້າບໍ່ ໄດ້ມາອີກ ອໍ ຂໍໃຫ້ເອື້ອຍທອງຢູ່ດີມີແຮງເດີກັບອ້າຍແຊັດ ຄັນ ບໍ່ເຈັບບໍ່ໄຂ້ ບໍ່ເຈັບບໍ່ໄຂ້ເນາະ ຮັກສາສຸຂະພາບຕົວເອງ ແມ່ນ ແລະ ມາບໍ່ໄດ້ ບ້ານເຮົາມ່ວນຫຼາຍ ມ່ວນ ຄິດຮອດ ຄິດຮອດ ແມ່ນ ມາບໍ່ໄດ້ ແມ່ນ ເຈົ້າເຈີແມ່ອ້າຍລັດແລ້ວບໍ່? ຍັງບໍ່ໄດ້ ຍັງບໍ່ເຈີ ຍັງບໍ່ ເຫັນ ຍັງບໍ່ເຈີ ໂອ້ ເພິ່ນຍັງບໍ່ ຮອດແລ້ວ ເພິ່ນກໍພາພໍ່ແມ່ໄປທ່ຽວໄປຫັ້ນແຫຼະ ບໍ່ໄດ້ ຕີ 5 ລາວຢູ່ ລາວຕີ 5 ຢູ່ ຍັງບໍ່ໄດ້ ຍັງບໍ່ທັນໄດ້ວ່າຊິໄປເຫັນກັນອີ່ຫຍັງນະ ແລ້ວລາວຢາກໄປມີເວລານຳພໍ່ແມ່ລາວ ກໍຢ່າລາວ ພາພໍ່ແມ່ລາວໄປທ່ຽວກ່ອນ ແບບໂຈ້ກໍລາວໄປຕ່າງລາວເອງ ລາວກໍໄປຕ່າງລາວ ໂຈ້ກັບມາກ ເພິ່ນກໍເຮັດຢູທູບຄືກັນເດ້ ມາກ ຜູ້ມາກ ແມ່ນປະ ເລີ່ມເຮັດ ມີສາມສີ່ວິດີໂອອອກແລ້ວເດ້ ໃໝ່ ແຕ່ວ່າຜູ້ນັ້ນມາຄືເຈົ້າຕົວເນາະ ລາວຊື່ໃໝ່ບໍ່? ມາກ ຊື່ມາກ ໂອ້ ໝໍຕົວລາຍເຕັມໂຕ ທີ່ກໍ ເອີ້ນຍາກເນາະ ມາກ ມາກ ນິໄສລາວກໍດີໆເດ້ ໂອ້ ດີແລ້ວ ລາວກໍຮູ້ຈັກຄວາມເດ້ ບໍ່ໄດ້ຫຍັງໜ້ອຍຄືຕອນ ພວກເຮົາມີອະດີດເກົ່າແຕ່ໜ້ອຍເດ້ ບໍ່ເປັນຫຍັງ ບໍ່ເປັນຫຍັງ ແມ່ນ ດຽວນີ້ເຮົາກໍໃຫຍ່ ຜ່ານມາ ເຮົາມາຕັ້ງຊີວິດໃໝ່ ມີແຕ່ຄົນແບບພວກເຮົາມີແຕ່ 40 ຂຶ້ນໄປນະ ອາຍຸເຮົາ ຂອງເຮົາໄປຢູ່ອາເມລິກາແຕ່ປີ 1985, 90 ຕອນພວກເຮົາ 6, 7, 8 ປີ ຍັງນ້ອຍ ຍັງໄວລຸ້ນ ຍັງນ້ອຍ ບັດຕອນ 2000 96, 97 ເຮົາກຳລັງເປັນບ່າວເນາະ ເປັນໄວລຸ້ນ ກຳລັງເປັນໄວລຸ້ນ ກໍຂີ້ດື້ແດ່ເນາະ ຂີ້ດື້ ກັບຄົນມາກວນເຮົາຫຼາຍ ພວກຕ່າງຊາດອີ່ຫຍັງ ເຮົາກໍເປັນຄົນບໍ່ ເຮົາມັກເປັນຄົນສູ້ ຖ້າຄົນມາກວນເຮົາ ເຮົາຢາກທັງຄືນຫັ້ນນະ ເປັນຫຍັງ ການວ່າແຫຼະ ມັນຜ່ານມາແລ້ວ ຊີວິດໃໝ່ ແມ່ນ ປ່ຽນແປງໃໝ່ ແຕ່ເຮົາອອກ ເຮົາກໍມີຄອບຄົວ ເຮົາກໍເປັນຄົນຊື່ ເປັນຄົນອີ່ຫຍັງ ອອກມາເປັນຄອບຄົວແລ້ວ ເຮົາປ່ຽນເບິດ ປ່ຽນເບິດແຫຼະ ແມ່ນ ແມ່ນ ແຕ່ດຽວນີ້ເຮົາມາ ເຮົາຢາກຊ່ອຍເດັກນ້ອຍ ແບບເດັກນ້ອຍຢູ່ແຖວລາວ ເຮົາຢາກສອນໜັງສືໃຫ້ເຂົາເຈົ້າ ແລ້ວກໍຊ່ອຍສອນ ເປັນໃຫ້ເຂົາເບິ່ງເປັນ role model role model ເປັນແບບຜູ້ເບິ່ງເນາະ ແບບໃຫ້ເຂົາຜູ້ເບິ່ງວ່າເປັນ ວ່າມີຄົນເບິ່ງເຮົາຫຼາຍເຕັມໂຕ ໂອ້ ໝໍນີ້ມັນຄືຄົນບໍ່ດີ ບັດນີ້ໃຈມັນ ບັດໃຈລາວດີຫຍັງ ແຕ່ມາທຳອິດເຂົາກໍເຫັນເຮົາ ໂອ້ ເຂົາວ່າເຂົາຢ້ານເຮົາເລັກນ້ອຍຫັ້ນນະ ຫຼາຍເຕັມໂຕ ຊື່ທີ່ໃຈດີ ດຽວນີ້ເຂົາເຫັນເຮົາ ເຂົາຮູ້ຈັກເຮົາ ໂອ້ ມາເຮືອນຕະຫຼອດ ເຮືອນເຕັມຢູ່ ດີແລ້ວ ວ່າຄຳນີ້ຖືກແລ້ວ ເຮັດຕໍ່ໄປ ແລ້ວກໍ ແລ້ວກໍສອນໜັງສືໃຫ້ເຂົາເຈົ້າ ສອນໜັງສືໃຫ້ເຂົາ ເປັນໜ່ວຍບ້ານເຮົາ ແມ່ນໆ ເຂົາກໍ ໂຕເດັກນ້ອຍບ້ານເຮົາ ແມ່ນ ມີເງິນບໍ່ໄດ້ຮຽນເລີຍ ບໍ່ໄດ້ຮຽນ ແມ່ນ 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 ຮຽນພາສາອັງກິດ ວ່າຄຳນີ້ຖືກແລ້ວ ແມ່ນ ເຮັດຕໍ່ໄປ ໂອ້ ເດັກນ້ອຍກໍເກັ່ງເຕີບເລີຍຕານີ້ ເຂົາເວົ້າພາສາເນາະ ເຂົາເວົ້າບາດດຽວນີ້ ເຮົາເວົ້າວ່າ banana ເຂົາກໍວ່າ banana ຕານີ້ ແຕ່ທຳອິດເຂົາວ່າ ເຂົາຍັງງົງເລີຍ ບໍ່ຮູ້ຈັກເວົ້າ ຕານີ້ເຂົາບອກເຂົາເວົ້າຫຍັງເຂົາກໍເຂົ້າໃຈ ເອົາໃຈໃສ່ເລີຍຕານີ້ ຄັກ. ຄັກເດ້. ດີ ດີ. ກໍເຂົາຊິເຫັນເຮົາເປັນຜູ້ເບິ່ງຫັ້ນແຫຼະ. ຜູ້ເບິ່ງກໍຈະເບິ່ງວ່າ ໂອ້ຍ ບ່າວຄຳນີ້ມາເມືອງລາວ ຊ່ອຍສັງຄົມ. ແມ່ນ ກັບພໍ່ແມ່ເຂົາກໍມັກເຮົາຄືກັນ. ພໍ່ແມ່ ພໍ່ແມ່ກໍດີ ມັກເຮົາ. ຍ່າງໄປກິນ ຍ່າງເມືອບ້ານນີ້ ເຂົາເຫັນກໍເອີ້ນມາກິນ ມານັ່ງກິນເຫຼົ້າ ກິນອາຫານນຳຫຍັງ ເອີ້ນມາເລີຍ ມາເລີຍ. ສ້າງແຕ່ສິ່ງດີໆເດີບ່າວຄຳເດີ. ໂດຍ ໂດຍ. ພວກດີໃຈນຳ. ກໍມີແຕ່ຊິເຮັດຄວາມດີໆຂຶ້ນໄປຫັ້ນແຫຼະ ກໍບໍ່ມີຫຍັງ. ສິ່ງດີໆ ກໍມີແຕ່ສິ່ງດີໆນະ. ຄັນສິ່ງບໍ່ດີເຮົາກໍຍ່າງໜີ. ຄັນແບບເຫັນຄົນເຮັດສິ່ງບໍ່ດີໃນໜ້າເຮົາກໍບໍ່ຢາກຫຍຸ້ງຫັ້ນນະ ເຮົາກໍໄປ ບໍ່ຊາເພິ່ນ ບໍ່ຊາເພິ່ນ ແມ່ນ ເຮົາກໍບໍ່ເວົ້າຫຍັງແລ້ວ ເຮົາກໍຊິຍ່າງໜີແບບນັ້ນແຫຼະ. ກໍໃຊ້ຊີວິດຢູ່ເມືອງລາວກໍແບບນີ້ແຫຼະ. ກໍຈຳເປັນເນາະ ຊີວິດເຮົາເນາະເອື້ອຍເນາະ. ເຮົາກໍບໍ່ມີ ແລ້ວເຮົາບໍ່ໄດ້ ບໍ່ມີອີ່ຫຍັງແລ້ວ ບໍ່ມີ choice ນະ ເຂົາເອີ້ນອີ່ຫຍັງ ບໍ່ແບບ ມາແບບບໍ່ມີບໍ່ເຫຼືອຫຍັງແລ້ວ. ແມ່ນ ແມ່ນ ຕ້ອງໄດ້ສູ້ຕໍ່ໄປເລີຍ. ມາແບບຈຳເປັນ ບໍ່ມີອີ່ຫຍັງເບິດ. ແມ່ນ ຈຳເປັນ ສ້າງຊີວິດໃໝ່ ໄດ້ຖິ້ມລູກ ໄດ້ຖິ້ມເມຍຢູ່ພຸ້ນ ຖິ້ມເຮືອນ ຖິ້ມຊານ ຖິ້ມງານ ລູກເມຍມາອີກ ເຮືອນຊານບ້ານຊ່ອງ ມາໂຕຜູ້ດຽວ. ມາແຕ່ໂຕຜູ້ດຽວ ມາແຕ່ເຄື່ອງອັນດຽວນະ. ມາເຄື່ອງຊຸດດຽວ ເຄື່ອງຢູ່ໃນຄຸກຈ້ະ. ໂອ້ ເຮົາກໍບໍ່ມີຫຍັງມາເດ້ ເຂົາບໍ່ບອກເຮົາ ເຮົາຍັງສູ້. ເຮົາບໍ່ບອກ. ກັບເຮືອນເລີຍບໍ່? ຮະ? ເຂົາໄປຈັບເອົາກັບເຮືອນເລີຍບໍ່? ບໍ່ ເຮົາໄປຝາກໂທດຫັ້ນນະ ເຮົາໄປຫາເຂົາຄູ່ປີຫັ້ນນະ. ຂອງເຮົາ ເຂົາໄປຫາເຂົາເປັນ 20 ປີພຸ້ນນະ ເຮົາໄປຄູ່ປີ ເອົາລູກເອົາເມຍໄປເບິດນະ ແລ້ວເຮົາບໍ່ໄດ້ຮູ້ວ່າເຂົາຊິຈັບເຮົາໄປແບບນີ້ນະ. ຄັນເຮົາໄປນະ ເຂົາກໍຈັບເຮົາເຂົ້າຄຸກເລີຍ ເຂົ້າຄຸກຢູ່ຫັ້ນ 3 ເດືອນ ໄດ້ 3 ເດືອນນະ ໂຮງງານເຮົາຊື້ lawyer ຊື້ lawyer ສູ້ຫັ້ນນະ ຍັງຊິຂຶ້ນສານອີ່ຫຍັງຢູ່ເບິດ. ເຂົາມາເອົາເຮົາແບບເອົາໄປເລີຍຫັ້ນນະ ບໍ່ບອກອີ່ຫຍັງ ບໍ່ສັ່ງອີ່ຫຍັງເລີຍ. ເຮົາຕິດຕໍ່ lawyer ເຮົາອີ່ຫຍັງ ເຂົາກໍບໍ່ຮູ້ອີ່ຫຍັງເລີຍ ແລ້ວກໍເຂົາສົ່ງມາເມືອງລາວແລ້ວ ເຂົາກໍວ່າເຂົາຊ່ອຍບໍ່ໄດ້ ເຂົາວ່າມັນຕ່າງ. ບ່າວຄຳນີ້ໂຊກດີເດີ ໄດ້ມາຕົກ ໄດ້ມາຕົກຢູ່ປະເທດລາວ. ໂອ້ ລາງຄົນໄປຕົກຢູ່ປະເທດແອຟຣິກາ ແອຟຣິກາກໍເຫັນ ຕ້ອງເຫັນ. ແມ່ນ ແມ່ນ ແອຟຣິກາ ຫຼືຢູ່ເມືອງແມັກ ເມືອງເອລຊາວາດໍ ພວກຄັນໄປພວກນັ້ນບໍ່ໄດ້ອອກຄຸກເລີຍ ເຂົາຈັບຢູ່ໃນຄຸກເລີຍ. ແຕ່ວ່າຄຳໂຊກດີຫຼາຍມາຕົກປະເທດລາວເຮົາ. ໂດຍ. ແບບເຂົາເຂົ້າໃຈພາສາເຮົາ. ແມ່ນ. ເຂົາກໍໄປເຮັດວຽກໃຫ້ເຂົາຟຣີໆ ຢູ່ຟຣີກິນອີ່ຫຍັງ ກໍສ່ຳວ່າເປັນຄົນຂີ້ຂ້າເນາະ. ແມ່ນ ເຂົາກໍເຮັດໃຫ້. ເຂົາກໍມີບຸນໂຊກດີ. ໂດຍ ມີ ປະເທດລາວ ໂອ້ ກໍມີບຸນຫຼາຍ ໄດ້ເຈີເອື້ອຍເນາະ ໄດ້ເຈີອ້າຍ ໄດ້ກໍຈະເຈີຄົນຫຼາຍໆ ໄດ້ເຈີອ້າຍລັດ ເຈີອ້າຍໂຈ້ ເຈີ ໂອ້ ມີແຕ່ຄົນ ເຈີເບິດທຸກຄົນເລີຍ ເຈີອ້າຍຕຸ້ຍ ເຈີ ມີແຕ່ເຈີ ພົບຄົນດີໆນະ. ເຮົາເບິ່ງເຈົ້າຕິດຕາມຕັ້ງແຕ່ຢູ່ສູນເດ້ ແຕ່ມາຕົກລາວຢູ່ສູນ. ແມ່ນຫວາ? ເອີ ອູນີ້ໄປຖ່າຍເຈົ້າ ອູນີ້ໄປຖ່າຍເອົາ ສຳພາດເຈົ້າ ໄປສຳພາດຢູ່ບ້ານຫັ້ນນະ. ຕ້ອງຕິດຕາມອູນີ້ຕະຫຼອດ. ໂອ້ ຕອນກັບອາເມລິກາ ຕອນກຳລັງເປັນໄຂ້ຢູ່ ກັບອ້າຍລັດມາໄປຫາເຈົ້າຕໍ່ ເບິ່ງຕໍ່ ເບິ່ງຕໍ່ ເທົ່າມາເມືອງລາວນີ້ ເຫັນອ້າຍໂຈ້ກໍເບິ່ງຕໍ່ເລີຍ ໄດ້ເຫັນຊ່ອງຂະນ້ອຍແຕ່ເບິ່ງ. ຄົນບ້ານນອກບໍ່ເຈີກັນເດ້. ແມ່ນ ດີ ເຫັນບໍ່? ຄັນບໍ່ມີບ້ານນອກ ບ້ານອ້າຍໂຈ້ ຂ້ອຍກໍບໍ່ໄດ້ເຮັດຢູທູບ. ແມ່ນ ແມ່ນ. ອ້າຍອູນີ້ລາວຢາກໃຫ້ເຮັດ ບັດເຮົາບໍ່ຮູ້ຈັກຊິເລີ່ມຈັ່ງໃດຫັ້ນນະ ເຮົາກໍມີຊ່ອງລາວເອງ ໄດ້ມາໂຊໂຈ້ວ່າ ໂຊໂຈ້ກັບລັດວ່າ ອ້າຍລັດມາຫົວຂວັນແຊວວ່າ ໂອ້ຍ ມັນຄືມີແຕ່ວິດີໂອອັນດຽວ ເອົາເຂົ້າ ເອົາເຂົ້າ ເລີຍເຮົາກໍຕ້ອງໄດ້ຕັ້ງເຮັດ. ລາວແບບວ່າ ລາວຍູ້ເຮົາໃຫ້ໄປ ເອີ ລາວຍູ້ ລາວແບ່ງ ອ້າຍລັດ ລາວຍູ້ຊ່ອຍ ແບ່ງປັນຄົນຊ່ອຍເບິ່ງ. ແມ່ນໆ ກໍມີ ແມ່ນໆ ແບບອ້າຍໂຈ້ລາວເອົາເຂົ້າຫ້ອງວ່າ ເອີ ແຄມລາວກໍມີຊ່ອງລາວເອງ ໃຫ້ພໍ່ແມ່ຄົນຕາມເຮົາໄປຕາມລາວແດ່ ກໍຊ່ອຍໄປແບບນັ້ນ ກໍລາວກໍດີ ກ້ອງລາວກໍໃຫ້ເດ້ ກໍຂອບໃຈລາວຫຼາຍ ກ້ອງອ້າຍໂຈ້ໃຫ້ເດ້ນີ້ນະ. ໂອ້ ດີຂະໜາດອ້າຍໂຈ້ 400 ເງິນເມກາເຮົາ. ໂອ້ 400 ເງິນເມກາ ໃຈບຸນບໍ່? ເງິນລາວນີ້ກໍ 8 9 8 ລ້ານພຸ້ນແຫຼະນະ. ແມ່ນ ເກືອບ 10 ລ້ານພຸ້ນແຫຼະ ຕົວນີ້. ທອງຊິກັບປະເທດຝຣັ່ງນະ. ໂດຍ. ທອງຊິຮ້ອງບ່າວຄຳກັບອ້າຍໂຈ້ມາ ລາວຊິມາບໍ່? ຄົນບ້ານນອກ. ໂອ້ ຂ້ອຍໂທຫາລາວ ຂ້ອຍໂທຫາລາວ ລາວຮັບໂຟນຂ້ອຍໂລດ. ມາກິນເຂົ້າຮ່ວມກັນຢູ່ບ້ານອ້າຍລັດກໍໄດ້ ບ້ານໃດກໍໄດ້. ໂດຍ. ຢາກໄປບ້ານອ້າຍລັດກໍໄດ້. ໂດຍ. ຢາກໄປອັນນັ້ນ ບ້ານກໍໄດ້ ອາມອນ ບ້ານອັນ ບ້ານລາຍວັນກໍໄດ້. ເຈົ້າຢາກໄປ ບ້ານລາຍວັນກໍໄດ້. ບໍ່ ຢາກໄປຫ້ອງ ກິນເຂົ້າຮ່ວມກັນ ຂ້ອຍຊິເມືອ. ໄປຢູ່ແຖວຕະຫຼາດເຊົ້າຕິ ຄັນຊັ້ນ. ແຖວຕະຫຼາດເຊົ້າ. ຂ້ອຍຊິໄປຢູ່ຫັ້ນວັນທີ 7 8. ເອີ ວັນທີ 7 ວັນທີ 8. ເອີ ຊິໄປຢູ່ນຳນ້ອງ ຊິໄປຢູ່ນຳນ້ອງ. ເຮົາໄປເຮັດ ຢູ່ ລາວມີຫ້ອງເນາະ ລາວມີເປັນ ໄປຢູ່ໝ່ອງລາວເລີຍນະ. ເບິດກຸ່ມເຮົາໄປນັ່ງ ລາວກໍມີໂຮງແຮມ ລາວກໍງາມເລີຍ ກໍດີ ມີຫ້ອງອາບນ້ຳ ມີຫຍັງເບິດ. ເຮົາກໍໄປອາບນ້ຳ ໄປນັ່ງ ມີໂຕະ ມີຫຍັງຫຼາຍໆ. ເຂົ້າຮ່ວມກັນໄດ້ບໍ່? ແມ່ນໆ ແມ່ນໆໆ ລາວເຮັດກິນໃຫ້ກິນກໍໄດ້. ເອີ ອັນແນວນີ້ເນາະ. ລາວເຮັດກິນແຊບຫຼາຍ. ໃຜ? ນ້ອງຂ້ອຍນະ ລາວມີຮ້ານອາຫານຢູ່ເມກາ ນ້ອງສາວຂ້ອຍ. ລຳບາກໃສ ລາວເຮັດທຸກຢູ່ບໍ່ແຫຼະ? ຮະ? ລຳບາກໃສ ລາວເຮັດຍາກເຮັດຫຍັງຢູ່ບໍ່ແຫຼະ? ເຮັດອີກຈັ່ງໃດ? ຢ້ານລາວຍາກ. ບໍ່ ບໍ່ ລາວມາແບບບໍ່ຍາກ ບໍ່ຍາກ. ຂ້ອຍບອກ ຂ້ອຍບອກລາວ ບໍ່ຍາກດອກ. ແລ້ວແຕ່ຄຳ ແລ້ວແຕ່ວ່າຄຳຊິຮ້ອງໃຜ ແລ້ວກໍຮ້ອງຊິເມືອນະ. ບໍ່ ກໍມີແຕ່ພວກເຮົາແຫຼະ ພວກກຸ່ມເຮົານີ້ແຫຼະ. ພວກຊຸມເຮົາເນາະ ຄົນບ້ານນອກເນາະ. ພວກຊຸມເຮົາ ແມ່ນໆ ບ້ານນອກ ອ້າຍຕຸ້ຍຫຍັງ ພວກແບບໃກ້ໆກັນ ອ້າຍໂຈ້ ຢາກເອີ້ນອ້າຍໂຈ້ວ່າ ໂຈ້ຍັງ ລາວຕະຫຼົກໂພດວ່າ ໂອ້ຍ ຢ້ານລາວຊິມາຄຸຍນ້ອງຂ້ອຍ. ມະນີວັນເດີ ມະນີວັນ ມະນີວັນເອີ້ນລາວຫວາ? ເອີ ມະນີວັນບໍ່ໄດ້ຊື່. ແມ່ນໆໆ ເຂົ້າບ້ານໄປຢູ່ທາງງອນນະ. ແມ່ນໆ ມະນີວັນ ແມ່ນ. ຮ້ອງເດີ ຮ້ອງເພິ່ນຄືກັນບໍ່? ໂອເຄ ໂອເຄ ຊິຖາມ ເຫັນປະຕິກັບ ປະຕິກັບເນາະ ວ່າຄຳເນາະ ເຮັດ ເນາະ ແລ້ວວັນທີ 7 ທີ 8 ເນາະ. ພໍດີເລີຍນະ ເປັນວັນສຸກວັນເສົາເລີຍນະ. ແມ່ນ ຕິດໃສ່ເບິ່ງກ່ອນ ວັນສຸກວັນເສົາເລີຍນະ. ແລ້ວແຕ່ວ່າຄຳວ່າງມື້ໃດ? ໂອ້ ວ່າງ ວ່າງ ວ່າງ. ແມ່ນໆ ວັນທີ 7 ວັນທີ 7 ວັນທິດເລີຍນະ. ວັນທິດບໍ່? ວັນທິດ ຫຼື ວັນຈັນກໍໄດ້. ຂອບຄຸນເດີພໍ່ແມ່ພີ່ນ້ອງທີ່ໄດ້ຕາມເຮົາມາ. ມື້ນີ້ເຮົາຊິໄດ້ຢຸດໄປກ່ອນ. Thanks everybody for following me and like, and I will see you guys next video, alright? Thanks.